ກອງປະຊຸມໃຫຍ່ຂອງຄະນະພັກຮາກຖານກົມກວດກາຄັ້ງທີ 6 ໄດ້ຕີລາຄາດ້ານດີກໍຄືຜົນງານທີ່ທາງຄະນະພັກຮາກຖານຍາດມາໄດ້, ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ, ບັນດາສາເຫດ ແລະ ບົດຮຽນທີ່ຖອດຖອນໄດ້, ພ້ອມທັງກຳນົດທິດທາງໜ້າທີ່ຈຸດສຸມໃນໄລຍະ 5 ປີຕໍ່ໜ້າ. ກອງປະຊຸມຈັດຂຶ້ນໃນວັນທີ 8 ທັນວາ 2025 ທີ່ຫ້ອງປະຊຸມຂອງກົມປ່າໄມ້ ໂດຍການເປັນປະທານໂດຍສະຫາຍ ສົມແພງ ໄຊຍະແສງ ກຳມະການຄະນະພັກກະຊວງ, ເລຂາຄະນະພັກຮາກຖານ ກົມກວດກາກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມໂດຍປະລິນຍາເອກ ນາງ ຈັນທະຄອນ ບົວລະພັນ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີບັນດາສະຫາຍໃນຄະນະພັກຮາກຖານກົມກວດກາ, ຜູ້ຕາງໜ້າຈາກກົມຈັດຕັ້ງ, ຄະນະໜ່ວຍພັກທີ່ຂຶ້ນກັບສະມາຊິກພັກສົມບູນເຂົ້າຮ່ວມ. ກອງປະຊຸມໃຫຍ່ຄັ້ງທີ 6ຂອງຄະນະພັກຮາກຖານກົມກວດກາ ໄດ້ດຳເນີນມາເປັນເວລາໜຶ່ງມື້ດ້ວຍຈິດໃຈເຄັ່ງຮ້ອນ, ແຕ່ເຕັມໄປດ້ວຍບັນຍາກາດທີ່ດີ, ບົນຈິດໃຈຍົກສູງຄວາມຮັບຜິດຊອບຂອງບັນດາສະມາຊິກພັກທັງໝົດ ແລະ ເຮັດໃຫ້ພວກເຮົາມີຄວາມເປັນເອກະພາບສູງຕໍ່ຮ່າງບົດລາຍງານການເມືອງ 2020 ຫາ 2025 ທີ່ໄດ້ຕີລາຄາດ້ານດີກໍຄືຜົນງານທີ່ທາງຄະນະພັກຮາກຖານຍາດມາໄດ້, ຍົກໃຫ້ເຫັນດ້ານອ່ອນ, ຂໍ້ຄົງຄ້າງ, ບັນດາສາເຫດ ແລະ ບົດຮຽນທີ່ຖອດຖອນໄດ້. ພ້ອມນັ້ນຍັງໄດ້ກຳນົດທິດທາງໜ້າທີ່ຈຸດສຸມຂອງຄະນະພັກຮາກຖານ ແລະ ໄລຍະ 5 ປີຕໍ່ໜ້າ ໃນການນຳພາຊີ້ນຳຂອງຄະນະໜ່ວຍພັກຮາກຖານ ເພື່ອສືບຕໍ່ຈັດຕັ້ງປະຕິບັດໜ້າທີ່ການເມືອງໃນ 5 ປີຕໍ່ໜ້າໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມໃຫຍ່ຄັ້ງທີ 6ຂອງຄະນະພັກຮາກຖານກົມກວດກາ ໄດ້ເຮັດສຳເລັດໜ້າທີ່ເປັນຢ່າງດີ ໃນການຮັບຮອງເອົາບົດລາຍງານການເມືອງ ແລະ ໄດ້ເລືອກຕັ້ງເອົາຄະນະພັກຮາກຖານຊຸດໃໝ່. ທັງໝົດນີ້ກໍຍ້ອນການສຸມສະຕິປັນຍາເຫື່ອແຮງ ແລະ ມັນສະໝອງຂອງບັນດາສະຫາຍສະມາຊິກພັກໃນການກະກຽມ ແລະ ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້ຢ່າງເປັນເຈົ້າການ, ເຊິ່ງໄດ້ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ໄດ້ຮັບຜົນສຳເລັດເປັນຢ່າງດີ.